ພະໄຕປິດົກເຫຼັ້ມທີ 25 ພະສຸດຕັນຕະປິດົກເຫຼັ້ມທີ 17 ຂຸດຕະກະນິກາຍ ອິດທິວຸດຕະກະ ວັກທີ 1. ໜ້າ 158 ຂໍ້ 179. ພະຜູ້ມີພະພາກໄດ້ຕັດກັບພິກສຸທັງຫຼາຍວ່າ, ຟັງກ່ອນພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງໄດ້, ເຮົາເປັນຜູ້ຮັບຮອງເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ທຳຢ່າງໜຶ່ງເປັນແນວໃດ? ຟັງກ່ອນພິກສຸທັງຫຼາຍ, ເຈົ້າທັງຫຼາຍລະທຳຢ່າງໜຶ່ງ ຄື ໂລພະ ພວກເຈົ້າທັງຫຼາຍລະທຳຢ່າງໜຶ່ງຄືໂລພະໄດ້ແລ້ວ, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີເຊິ່ງຄວາມໂລບ ອັນເປັນເຫດໃຫ້ສັດຜູ້ມີຄວາມໂລບໄດ້ໄປສູ່ທຸກຄະຕິ ຄືນະລົກ ແລ້ວລະໄດ້. ຄັນວ່າເມື່ອເຂົາລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ພະຜູ້ມີພະພາກໄດ້ຕັດດັ່ງນີ້ແລ. ຟັງກ່ອນພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງໄດ້, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ທຳຢ່າງໜຶ່ງຄື ພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງຄືໂທສະໄດ້. ຄືໂທສະໄດ້ແລ້ວ, ເຮົາເປັນຜູ້ຮັບຮອງເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ພະຜູ້ມີພະພາກໄດ້ຕັດເນື້ອຄວາມແລ້ວ, ໄດ້ຕັດຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີເຊິ່ງໂທສະອັນເປັນເຫດໃຫ້ສັດຜູ້ປະທຸດສະຮ້າຍໄດ້ໄປສູ່ທຸກຄະຕິຄືນະລົກ ແລ້ວລະໄດ້. ອັນວ່າເມື່ອເຂົາລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ເນື້ອຄວາມນີ້ພະຜູ້ມີພະພາກໄດ້ຕັດໄວ້ແລ້ວ. ຟັງກ່ອນພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງໄດ້, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ທຳຢ່າງໜຶ່ງນັ້ນຄື ຟັງກ່ອນພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງຄືໂມຫະໄດ້, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ພະຜູ້ມີພະພາກໄດ້ຕັດເນື້ອຄວາມແລ້ວ, ໄດ້ຕັດຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີເຊິ່ງໂມຫະ ອັນເປັນເຫດໃຫ້ສັດຜູ້ຫຼົງໄປສູ່ທຸກຄະຕິ ແລ້ວລະໄດ້. ອັນວ່າເມື່ອເຂົາລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ພະຜູ້ມີພະພາກໄດ້ຕັດໄວ້ແລ້ວ. ຟັງກ່ອນພິກສຸທັງຫຼາຍ, ເຈົ້າທັງຫຼາຍລະທຳຢ່າງໜຶ່ງໄດ້, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ທຳອີກຢ່າງໜຶ່ງກໍຄື ພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງຄືໂກທະໄດ້, ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍເພື່ອຄວາມເປັນພະອະນາຄາມີ. ພິກສຸທັງຫຼາຍ, ຊົນຜູ້ເຫັນແຈ້ງທັງຫຼາຍຮູ້ຊັດດ້ວຍດີເຊິ່ງໂກທະ ອັນເປັນເຫດໃຫ້ສັດຜູ້ໂກດໄປສູ່ທຸກຄະຕິ ແລ້ວລະໄດ້. ຄັນລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ເຈົ້າທັງຫຼາຍລະທຳຢ່າງໜຶ່ງຄືມັກຄະໄດ້. ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍ ເພື່ອຄວາມເປັນພະອະນາຄາມີ. ພະຜູ້ມີພະພາກໄດ້ຕັດພະຄາຖາປະພັນວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີ ຊຶ່ງມັກຄະອັນເປັນເຫດໃຫ້ສັດຜູ້ລົບຫຼູ່ໄປສູ່ທຸກຄະຕິ ແລ້ວລະໄດ້. ຄັນລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆ. ຟັງກ່ອນ ພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງໄດ້. ເຮົາເປັນຜູ້ຮັບຮອງພວກເຈົ້າທັງຫຼາຍ ເພື່ອຄວາມເປັນພະອະນາຄາມີ. ທຳຢ່າງໜຶ່ງນັ້ນຄື ພິກສຸທັງຫຼາຍ, ພວກເຈົ້າທັງຫຼາຍລະທຳຢ່າງໜຶ່ງຄືມານະໄດ້. ເຮົາເປັນຜູ້ຮັບຮອງເຈົ້າທັງຫຼາຍ ເພື່ອຄວາມເປັນພະອະນາຄາມີ. ພະຜູ້ມີພະພາກໄດ້ຕັດພະຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແລະແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີ ຊຶ່ງມານະອັນເປັນເຫດໃຫ້ສັດຜູ້ທີ່ຖືຕົວໄປສູ່ທຸກຄະຕິ ແລ້ວລະໄດ້. ອັນເມື່ອລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ ຊຶ່ງທຳທີ່ຄວນຮູ້ຍິ່ງທັງປວງ, ບໍ່ກຳນົດຮູ້ທຳທີ່ຄວນກຳນົດຮູ້ທັງປວງ, ບໍ່ທຳຈິດໃຫ້ຄາຍຄວາມກຳໜັດໃນທຳທີ່ຄວນຮູ້ຍິ່ງ ແລະ ທຳທີ່ຄວນກຳນົດຮູ້ນັ້ນ, ຍັງລະກິເລດບໍ່ໄດ້, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງທຳທີ່ຄວນຮູ້ຍິ່ງທັງປວງ, ກຳນົດຮູ້ທຳທີ່ຄວນກຳນົດຮູ້ທັງປວງ, ທຳຈິດໃຫ້ຄາຍກຳໜັດໃນທຳທີ່ຄວນຮູ້ຍິ່ງ, ທຳຈິດໃຫ້ຄາຍກຳໜັດໃນທຳທີ່ຄວນກຳນົດຮູ້ນັ້ນ, ລະກິເລດທີ່ນຳໄປສູ່ສົງສານໄດ້, ເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກໄດ້ຕັດພະຄາຖາປະພັນດັ່ງຕໍ່ໄປນີ້ວ່າ, ຜູ້ໃດຮູ້ທຳເປັນໄປໃນພູມສາມທັງປວງ, ໂດຍສ່ວນທັງປວງຍ່ອມບໍ່ກຳໜັດໃນສັກກາຍະທຳທັງປວງ, ຜູ້ນັ້ນກຳນົດຮູ້ທຳເປັນໄປໃນພູມສາມທັງປວງແລ້ວ, ລ່ວງທຸກທັງປວງໄດ້ໂດຍແທ້. ພະຜູ້ມີພະພາກໄດ້ຕັດໄວ້ຢ່າງນີ້ແລ້ວ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ, ບໍ່ກຳນົດຮູ້ມານະ, ບໍ່ທຳຈິດໃຫ້ຄາຍກຳໜັດໃນມານະນັ້ນ, ຍັງລະມານະນັ້ນບໍ່ໄດ້ເດັດຂາດ, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງ, ກຳນົດຮູ້ມານະ, ທຳຈິດໃຫ້ຄາຍກຳໜັດໃນມານະນັ້ນ ແລ້ວລະມານະນັ້ນໄດ້ໂດຍເດັດຂາດ, ຈຶ່ງເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກໄດ້ຕັດຄາຖາປະພັນດັ່ງນີ້ວ່າ, ຝູງໝູ່ສັດນີ້ປະກອບແລ້ວດ້ວຍມານະ, ມີມານະເປັນເຄື່ອງຫ້ອຍຮັດ, ຍິນດີແລ້ວໃນພົບ, ບໍ່ກຳນົດຮູ້ມານະ, ຕ້ອງເປັນຜູ້ມາສູ່ພົບອີກ. ສ່ວນສັດເຫຼົ່າໃດລະມານະໄດ້ແລ້ວ, ນ້ອມໄປໃນທຳທີ່ເປັນທີ່ສິ້ນແຫ່ງມານະ, ສັດເຫຼົ່ານັ້ນຄອບງຳແລ້ວເຊິ່ງກິເລດເຄື່ອງຮ້ອຍຮັດ ຄືມານະນັ້ນເສຍໄດ້ແລ້ວ, ກ້າວລ່ວງໄດ້ແລ້ວເຊິ່ງກິເລດເຄື່ອງຮ້ອຍຮັດທັງປວງ. ພະຜູ້ມີພະພາກໄດ້ຕັດໄວ້ຢ່າງນີ້ແລ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ, ບໍ່ກຳນົດຮູ້ໂລພະ, ບໍ່ທຳຈິດໃຫ້ຄາຍກຳໜັດໃນໂລພະ, ຍັງລະໂລພະນັ້ນບໍ່ໄດ້ເດັດຂາດ, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງ ກຳນົດຮູ້ໂລພະ, ທຳຈິດໃຫ້ຄາຍກຳໜັດໃນໂລພະນັ້ນໄດ້, ລະໂລພະນັ້ນໄດ້ເດັດຂາດແລ້ວ, ເປັນຜູ້ຄວນເພື່ອຄວາມສິ້ນທຸກ. ດັ່ງພະຜູ້ມີພະພາກໄດ້ຕັດພະຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແລ້ວແຈ່ມແຈ້ງແລ້ວດ້ວຍດີເຊິ່ງຄວາມໂລບ ອັນເປັນເຫດໃຫ້ສັດຜູ້ມີຄວາມໂລບນັ້ນ ເມື່ອຕາຍໄປແລ້ວໄປສູ່ທຸກຄະຕິ ແລະ ນະລົກ ແລ້ວລະໄດ້. ເມື່ອຄັນເຂົານັ້ນລະໄດ້ແລ້ວ, ລະໂລພະນັ້ນໄດ້ແລ້ວ, ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ, ບໍ່ກຳນົດຮູ້ໂທສະ, ບໍ່ທຳຈິດໃຫ້ຄາຍກຳໜັດໃນໂທສະນັ້ນ, ຍັງລະໂທສະນັ້ນບໍ່ໄດ້ໂດຍເດັດຂາດ, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຜູ້ຮູ້ຍິ່ງ ກຳນົດຮູ້ໂທສະ, ທຳຈິດໃຫ້ຄາຍກຳໜັດໃນໂທສະນັ້ນ, ເມື່ອລະໂທສະນັ້ນໄດ້ໂດຍເດັດຂາດແລ້ວ, ກໍເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກຕັດຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີເຊິ່ງໂທສະ ອັນເປັນເຫດໃຫ້ສັດຜູ້ປະທຸດສະຮ້າຍ ໄດ້ໄປສູ່ທຸກຄະຕິເມື່ອຕາຍໄປແລ້ວ ຫຼືວ່າໄປຕົກນະລົກ ແລ້ວລະໄດ້. ອັນເມື່ອວ່າເຂົາລະໄດ້ແລ້ວ, ຍ່ອມບໍ່ມາສູ່ໂລກນີ້ອີກໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ, ບໍ່ກຳນົດຮູ້ໂມຫະ, ບໍ່ທຳຈິດໃຫ້ຄາຍກຳໜັດໃນໂມຫະນັ້ນ, ຍັງລະໂມຫະນັ້ນບໍ່ໄດ້ເດັດຂາດ, ກໍເປັນຜູ້ທີ່ບໍ່ຄວນເພື່ອຄວາມສິ້ນທຸກ. ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງ ກຳນົດຮູ້ໂມຫະ, ທຳຈິດໃຫ້ຄາຍກຳໜັດໃນໂມຫະນັ້ນ ແລະ ລະໂມຫະນັ້ນໄດ້ໂດຍເດັດຂາດ, ຈຶ່ງເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກໄດ້ຕັດຄາຖາປະພັນດັ່ງນີ້ວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງແລ້ວດ້ວຍດີເຊິ່ງໂມຫະ ອັນເປັນເຫດໃຫ້ສັດຜູ້ຫຼົງໄປສູ່ທຸກຄະຕິ ແລ້ວລະໄດ້. ເມື່ອລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກໃນກາລະໃດໆ. ຟັງກ່ອນ ພິກສຸທັງຫຼາຍ, ພິກສຸບໍ່ຮູ້ຍິ່ງ ບໍ່ກຳນົດຮູ້ໂກທະ, ບໍ່ທຳຈິດໃຫ້ຄາຍກຳໜັດໃນໂກທະນັ້ນ, ຍັງລະໂກທະນັ້ນບໍ່ໄດ້ເດັດຂາດ, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງ ກຳນົດຮູ້ໂກທະ, ທຳຈິດໃຫ້ຄາຍກຳໜັດໃນໂກທະນັ້ນ, ລະໂກທະນັ້ນໄດ້ເດັດຂາດແລ້ວ, ກໍເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກໄດ້ຕັດຄາຖາປະພັນວ່າ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງດ້ວຍດີເຊິ່ງໂກທະ ອັນທີ່ເປັນເຫດໃຫ້ສັດຜູ້ໂກດໄປສູ່ທຸກຄະຕິ ແລ້ວລະໄດ້. ເມື່ອວ່າເຂົາລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ພິກສຸເມື່ອບໍ່ຮູ້ຍິ່ງ ບໍ່ກຳນົດຮູ້ມັກຄະ, ບໍ່ທຳຈິດໃຫ້ຄາຍກຳໜັດໃນມັກຄະນັ້ນ, ຍັງລະມັກຄະນັ້ນບໍ່ໄດ້ເດັດຂາດ, ເປັນຜູ້ບໍ່ຄວນເພື່ອຄວາມສິ້ນທຸກ. ຟັງກ່ອນ ພິກສຸທັງຫຼາຍ, ສ່ວນພິກສຸຮູ້ຍິ່ງ ກຳນົດຮູ້ມັກຄະ, ທຳຈິດໃຫ້ຄາຍກຳໜັດໃນມັກຄະນັ້ນ, ລະມັກຂະນັ້ນໄດ້ໂດຍເດັດຂາດແລ້ວ ເປັນຜູ້ຄວນເພື່ອຄວາມສິ້ນທຸກ. ພະຜູ້ມີພະພາກໄດ້ຕັດພະຄາຖາປະພັນວ່າ, ຝູງຊົນເຫັນແຈ້ງທັງຫຼາຍ, ຝູງຊົນຜູ້ເຫັນແຈ້ງທັງຫຼາຍ ຮູ້ແຈ່ມແຈ້ງແລ້ວດ້ວຍດີເຊິ່ງມັກຂະ ອັນເປັນເຫດໃຫ້ສັດຜູ້ລົບຫຼູ່ນັ້ນ ເມື່ອຕາຍໄປແລ້ວໄປສູ່ທຸກຄະຕິ ວິນິບາດ ແລະ ນະລົກ ແລ້ວລະໄດ້. ຄັນເມື່ອວ່າເຂົາລະໄດ້ແລ້ວ ຍ່ອມບໍ່ມາສູ່ໂລກນີ້ອີກ ໃນກາລະໃດໆກໍຕາມ. ຟັງກ່ອນ ພິກສຸທັງຫຼາຍ, ເຮົາບໍ່ພິຈາລະນາເຫັນວ່າແມ້ນິວອນອັນໜຶ່ງຢ່າງອື່ນ ຊຶ່ງເປັນເຫດໃຫ້ໝູ່ສັດຖືກນິວອນຫຸ້ມຫໍ່ແລ້ວ ແລ່ນໄປທ່ອງທ່ຽວໄປຈົນຕະຫຼອດກາລະນານ ເໝືອນນິວອນ ຄືອະວິຊຊານີ້ເລີຍ. ຟັງກ່ອນ ພິກສຸທັງຫຼາຍ, ໝູ່ສັດຜູ້ຖືກນິວອນ ຄືອະວິຊຊານັ້ນຫຸ້ມຫໍ່ແລ້ວ ຍ່ອມແລ່ນໄປທ່ອງທ່ຽວໄປຕະຫຼອດກາລະນານ. ດັ່ງພະຜູ້ມີພະພາກໄດ້ຕັດພະຄາຖາວ່າ, ທຳອື່ນແມ້ຢ່າງໜຶ່ງ ຊຶ່ງເປັນເຫດໃຫ້ໝູ່ສັດຖືກທຳນັ້ນຫຸ້ມຫໍ່ແລ້ວ ທ່ອງທ່ຽວໄປສິ້ນກາລະນານ ເໝືອນໝູ່ສັດຜູ້ຖືກໂມຫະຫຸ້ມຫໍ່ແລ້ວ ບໍ່ມີເລີຍ. ສ່ວນພະອະລິຍະສາວົກເຫຼົ່າໃດລະໂມຫະໄດ້ແລ້ວ ທຳລາຍແລ້ວ ຊຶ່ງກອງແຫ່ງຄວາມມືດນັ້ນໄດ້, ພະອະລິຍະສາວົກເຫຼົ່ານັ້ນຍ່ອມບໍ່ທ່ອງທ່ຽວໄປອີກ, ເພາະອະວິຊຊາອັນເປັນຕົ້ນເຫດແຫ່ງສົງສານນັ້ນ ຍ່ອມບໍ່ມີແກ່ພະອະລິຍະສາວົກເຫຼົ່ານັ້ນ. ດັ່ງນີ້ແຫຼະ. ຟັງກ່ອນ ພິກສຸທັງຫຼາຍ, ເຮົາບໍ່ພິຈາລະນາເຫັນແມ້ສັງໂຍດອັນໜຶ່ງຢ່າງອື່ນ ຊຶ່ງເປັນເຫດໃຫ້ສັດຜູ້ປະກອບແລ້ວແລ່ນໄປ ທ່ອງທ່ຽວໄປສິ້ນກາລະນານ ເໝືອນກັບສັງໂຍດຄືຕັນຫານີ້ເລີຍ. ຟັງກ່ອນ ພິກສຸທັງຫຼາຍ, ສັດທັງຫຼາຍຜູ້ປະກອບດ້ວຍສັງໂຍດ ຄືເຄື່ອງຫ້ອຍຮັດ ຄືຕັນຫາ ຍ່ອມແລ່ນໄປ ທ່ອງທ່ຽວໄປສິ້ນກາລະນານ. ພະຜູ້ມີພະພາກໄດ້ຕັດພະຄາຖາດັ່ງນີ້ວ່າ, ບຸລຸດຜູ້ມີຕັນຫາເປັນເພື່ອນສອງ ທ່ອງທ່ຽວໄປສິ້ນກາລະນານ ຍ່ອມບໍ່ກ້າວລ່ວງສົງສານອັນມີຄວາມເປັນຢ່າງນີ້ ແລະ ຄວາມເປັນຢ່າງອື່ນໄປໄດ້. ພິກສຸຮູ້ຕັນຫາຊຶ່ງເປັນແດນເກີດແຫ່ງທຸກນີ້ໂດຍຄວາມເປັນໂທດແລ້ວ ເປັນຜູ້ປາສະຈາກຕັນຫາ ແລ້ວບໍ່ຖືໝັ້ນຕັນຫາ, ມີສະຕິ ແລ້ວສາມາດເວັ້ນຮອບໄດ້. ພະຜູ້ມີພະພາກໄດ້ຕັດອີກວ່າ, ຟັງກ່ອນ ພິກສຸທັງຫຼາຍ, ເມື່ອພິກສຸຜູ້ເປັນເສຂະຍັງບໍ່ບັນລຸອະລະຫັດຕະຜົນ, ປາດຖະໜາຄວາມກະເສມຈາກໂຍຄະອັນຍອດຢ້ຽມຢູ່, ເຮົາບໍ່ພິຈາລະນາເຫັນແມ້ເຫດອັນໜຶ່ງຢ່າງອື່ນ ກະທຳເຫດທີ່ມີນະພາຍໃນວ່າມີອຸປະກາລະຫຼາຍ ເໝືອນໂຍນິໂສມະນະສິການນີ້ເລີຍ. ຟັງກ່ອນ ພິກສຸທັງຫຼາຍ, ພິກສຸມະນະສິການໂດຍແຍບຄາຍ ຍ່ອມລະອະກຸສົນເສຍໄດ້, ຍ່ອມຈະເລີນກຸສົນໃຫ້ເກີດມີ. ພະຜູ້ມີພະພາກຕັດຄາຖາປະພັນດັ່ງນີ້ວ່າ, ທຳຢ່າງອື່ນອັນມີອຸປະກາລະຫຼາຍ ເພື່ອບັນລຸປະໂຫຍດອັນສູງສຸດແຫ່ງພິກສຸຜູ້ເປັນພະເສຂະ ເໝືອນໂຍນິໂສມະນະສິການນີ້ບໍ່ມີເລີຍ. ພິກສຸເລີ່ມຕັ້ງໄວ້ຊຶ່ງມະນະສິການໂດຍແຍບຄາຍ ຄວນຈະບັນລຸນິບພານອັນເປັນທີ່ສິ້ນໄປແຫ່ງທຸກໄດ້. ພະຜູ້ມີພະພາກໄດ້ຕັດຕໍ່ອີກວ່າ, ຟັງກ່ອນ ພິກສຸທັງຫຼາຍ, ເມື່ອພິກສຸຜູ້ເປັນພະເສຂະຍັງບໍ່ບັນລຸອະລະຫັດຕະຜົນ, ປາດຖະໜາຄວາມກະເສມຈາກໂຍຄະອັນຍອດຢ້ຽມ. ເຮົາບໍ່ພິຈາລະນາເຫັນແມ້ເຫດອັນໜຶ່ງຢ່າງອື່ນ ທີ່ກະທຳເຫດທີ່ມີ ນະ ພາຍນອກ ວ່າມີອຸປະກາລະຫຼາຍ ເໝືອນຄວາມມີມິດດີນີ້ເລີຍ. ຟັງກ່ອນ ພິກສຸທັງຫຼາຍ, ພິກສຸຜູ້ມີມິດດີຍ່ອມລະອະກຸສົນເສຍໄດ້, ຍ່ອມຈະເລີນກຸສົນໃຫ້ເກີດມີ. ພະຜູ້ມີພະພາກໄດ້ຕັດຄາຖາປະພັນດັ່ງນີ້ວ່າ, ພິກສຸໃດຜູ້ມີມິດດີ, ມີຄວາມຢຳເກງ, ມີຄວາມເຄົາລົບ, ກະທຳຕາມຄຳຂອງມິດດີທັງຫຼາຍ, ມີສະຕິສຳປະຊັນຍະ, ພິກສຸນັ້ນຈະສາມາດບັນລຸທຳອັນເປັນທີ່ສິ້ນໄປແຫ່ງສັງໂຍດໄດ້ທັງປວງໂດຍລຳດັບ. ຟັງກ່ອນ ພິກສຸທັງຫຼາຍ, ທຳຢ່າງໜຶ່ງເມື່ອເກີດຂຶ້ນໃນໂລກ, ຍ່ອມເກີດຂຶ້ນເພື່ອຄວາມບໍ່ເກື້ອກູນແກ່ໝູ່ຊົນຈຳນວນຫຼາຍ, ເພື່ອບໍ່ເປັນຄວາມສຸກແກ່ຝູງຊົນຈຳນວນຫຼາຍ, ເພື່ອຄວາມຈິບຫາຍແກ່ຝູງຊົນຈຳນວນຫຼາຍ, ເພື່ອຄວາມບໍ່ເກື້ອກູນ, ເພື່ອທຸກແກ່ເທວະດາ ແລະ ມະນຸດທັງຫຼາຍ. ທຳຢ່າງໜຶ່ງນັ້ນກໍຄື ສັງຄະເພດ. ຟັງກ່ອນ ພິກສຸທັງຫຼາຍ, ກໍເມື່ອສົງແຕກກັນແລ້ວ, ຍ່ອມມີການບາດໝາງເຊິ່ງກັນແລະກັນ, ມີການບໍລິພາດເຊິ່ງກັນແລະກັນ, ມີການດູໝິ່ນເຊິ່ງກັນແລະກັນ, ມີການຂັບໄລ່ເຊິ່ງກັນແລະກັນ. ໃນເພາະເມື່ອສົງນັ້ນແຕກກັນນັ້ນ, ຝູງຊົນທັງຫຼາຍຜູ້ຍັງບໍ່ເຫຼື້ອມໃສກໍຍ່ອມຈະບໍ່ເຫຼື້ອມໃສ, ແລະ ຝູງຊົນຜູ້ເຫຼື້ອມໃສແລ້ວ ບາງພວກນັ້ນກໍຍ່ອມເປັນຢ່າງອື່ນໄປ. ພະຜູ້ມີພະພາກໄດ້ຕັດພະຄາຖາດັ່ງນີ້ວ່າ, ຜູ້ທຳລາຍສົງ ຫຼືວ່າຜູ້ທຳລາຍສົງໃຫ້ແຕກກັນນັ້ນ ຕ້ອງໄປເກີດໃນອະບາຍ, ຕົກນະລົກ, ຕັ້ງຢູ່ຕະຫຼອດກັບໜຶ່ງ. ຜູ້ມີຄວາມຍິນດີໃນພວກ ຕັ້ງຢູ່ໃນອະທຳ, ຍ່ອມເສື່ອມຈາກທຳອັນກະເສມຈາກໂຍຄະ. ຜູ້ນັ້ນຄັນທຳລາຍສົງຜູ້ພ້ອມພຽງກັນແລ້ວ, ຍ່ອມໝົກໝຸ່ນ ຫຼື ໝົກໄໝ້ຢູ່ໃນນະລົກຕະຫຼອດກັບໜຶ່ງ. ຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວ. ຟັງກ່ອນ ພິກສຸທັງຫຼາຍ, ທຳຢ່າງໜຶ່ງເມື່ອເກີດຂຶ້ນໃນໂລກ ຍ່ອມເກີດຂຶ້ນເພື່ອເກື້ອກູນແກ່ຊົນເປັນຈຳນວນຫຼາຍ, ເພື່ອຄວາມສຸກ, ເພື່ອປະໂຫຍດ, ເພື່ອເກື້ອກູນແກ່ຝູງຊົນຈຳນວນຫຼາຍ, ແກ່ເທວະດາ ແລະ ມະນຸດທັງຫຼາຍ. ທຳຢ່າງໜຶ່ງນັ້ນຄື ສັງຄະສາມັກຄີ. ຟັງກ່ອນ ພິກສຸທັງຫຼາຍ, ກໍເມື່ອສົງນັ້ນພ້ອມພຽງກັນຢູ່ ຍ່ອມບໍ່ມີການບາດໝາງເຊິ່ງກັນແລະກັນ, ບໍ່ມີການບໍລິພາດເຊິ່ງກັນແລະກັນ, ບໍ່ມີການຂັບໄລ່ເຊິ່ງກັນແລະກັນ. ໃນເພາະສັງຄະສາມັກຄີນັ້ນ, ຝູງຊົນທັງຫຼາຍຜູ້ຍັງບໍ່ເຫຼື້ອມໃສກໍຍ່ອມເຫຼື້ອມໃສ, ແລະ ຝູງຊົນຜູ້ເຫຼື້ອມໃສຢູ່ແລ້ວກໍຍ່ອມເຫຼື້ອມໃສຍິ່ງໆຂຶ້ນໄປອີກ. ພະຜູ້ມີພະພາກໄດ້ຕັດພະຄາຖາວ່າ, ຄວາມພ້ອມພຽງຂອງໝູ່ໃຫ້ເກີດສຸກ ແລະ ການອະນຸເຄາະເຊິ່ງໝູ່ຜູ້ພ້ອມພຽງກັນນັ້ນໃຫ້ເກີດສຸກ. ຜູ້ທີ່ຍິນດີແລ້ວໃນໝູ່ຜູ້ພ້ອມພຽງກັນນັ້ນ ຕັ້ງຢູ່ໃນທຳ ຍ່ອມບໍ່ເສື່ອມຈາກທຳອັນກະເສມຈາກໂຍຄະ. ຜູ້ນັ້ນກະທຳໝູ່ໃຫ້ພ້ອມພຽງກັນແລ້ວ ຍ່ອມບັນເທີງໃນສະຫວັນຕະຫຼອດກັບໜຶ່ງ. ດັ່ງນີ້ພະຜູ້ມີພະພາກກໍໄດ້ຕັດເນື້ອຄວາມນີ້ແລ້ວ ດັ່ງນີ້ແລ. ຟັງກ່ອນ ພິກສຸທັງຫຼາຍ, ເຮົາກຳນົດຮູ້ຈິດຂອງບຸກຄົນບາງຄົນໃນໂລກນີ້ ຜູ້ມີຈິດຂຸ້ນມົວດ້ວຍຈິດຢ່າງນີ້ແລ້ວ, ຖ້າໃນສະໄໝນີ້ບຸກຄົນນີ້ຈະກະທຳກາລະ ຫຼື ຕາຍໄປແລ້ວ, ເຂົາກໍຖືກກຳຂອງຕົນນັ້ນຊັດໄປໃນນະລົກ ເໝືອນຖືກນຳມາຖິ້ມໄວ້ດັ່ງນັ້ນແລ. ຂໍ້ນັ້ນເປັນເພາະເຫດໃດ? ກໍເພາະວ່າຈິດຂອງເຂົານັ້ນຂຸ່ນມົວ. ຟັງກ່ອນ ພິກສຸທັງຫຼາຍ, ກໍເພາະເຫດແຫ່ງຈິດຂຸ່ນມົວນັ້ນແຫຼະ ສັດບາງພວກໃນໂລກນີ້ເມື່ອຕາຍໄປ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ ຢ່າງນີ້. ພະຜູ້ມີພະພາກໄດ້ຕັດຄາຖາດັ່ງນີ້ວ່າ, ພະພຸດທະເຈົ້າຊົງຮູ້ຈັກ, ຊົງຊາບບຸກຄົນບາງຄົນໃນໂລກນີ້ ຜູ້ມີຈິດອັນຂຸ່ນມົວ. ພະອົງໄດ້ຊົງພະຍາກອນເນື້ອຄວາມນີ້ແກ່ພິກສຸທັງຫຼາຍວ່າ ໃນສຳນັກຂອງພະອົງວ່າ, ຖ້າໃນສະໄໝນີ້ ບຸກຄົນນີ້ຫາກຕາຍໄປແລ້ວ, ເຂົາກໍຈະເຂົ້າເຖິງນະລົກ, ເພາະຈິດຂອງເຂົານັ້ນຂຸ່ນມົວ. ເຂົາເປັນຢ່າງນັ້ນ ເໝືອນຖືກນຳມາຖິ້ມໄວ້. ສະນັ້ນ ສັດທັງຫຼາຍຍ່ອມໄປສູ່ທຸກຄະຕິ ເພາະເຫດແຫ່ງຈິດຂຸ່ນມົວນັ້ນແຫຼະ. ຟັງກ່ອນ ພິກສຸທັງຫຼາຍ, ເຮົາກຳນົດຮູ້ຈິດຂອງບຸກຄົນບາງຄົນໃນໂລກນີ້ ຜູ້ມີຈິດຜ່ອງໃສ, ຜູ້ມີຈິດຜ່ອງໃສດ້ວຍຈິດຢ່າງນີ້ແລ້ວ, ຖ້າໃນສະໄໝນີ້ບຸກຄົນນີ້ຫາກທຳກາລະ ຫຼື ຕາຍໄປແລ້ວ, ເຂົາກໍຈະເກີດໃນສະຫວັນ ເໝືອນເຊີນມາໄວ້. ສະນັ້ນ ຂໍ້ນັ້ນເປັນເພາະເຫດໃດ? ກໍເພາະວ່າຈິດຂອງເຂົານັ້ນຜ່ອງໃສ. ພິກສຸທັງຫຼາຍ, ກໍເພາະເຫດແຫ່ງຈິດຜ່ອງໃສນັ້ນແຫຼະ ສັດບາງພວກໃນໂລກນີ້ເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພະຜູ້ມີພະພາກໄດ້ຕັດຄາຖາວ່າ, ພະພຸດທະເຈົ້າຊົງຊາບບຸກຄົນບາງຄົນໃນໂລກນີ້ຜູ້ມີຈິດຜ່ອງໃສ, ໄດ້ຊົງພະຍາກອນເນື້ອຄວາມນີ້ແກ່ພິກສຸທັງຫຼາຍໃນສຳນັກຂອງພະອົງວ່າ, ຖ້າໃນສະໄໝນີ້ບຸກຄົນນີ້ຫາກທຳກາລະໄປແລ້ວ, ບຸກຄົນນີ້ຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະຈິດຂອງເຂົາຜ່ອງໃສ, ເຂົາເປັນຢ່າງນັ້ນເໝືອນເຊີນມາດັ່ງນັ້ນ. ເພາະເຫດແຫ່ງຈິດຜ່ອງໃສນັ້ນແຫຼະ ສັດທັງຫຼາຍຍ່ອມໄປສູ່ສຸຄະຕິ. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວ. ຟັງກ່ອນ ພິກສຸທັງຫຼາຍ, ພວກເຈົ້າທັງຫຼາຍຢ່າໄດ້ຢ້ານກົວຕໍ່ບຸນເລີຍ. ຄຳວ່າບຸນນີ້ເປັນຊື່ແຫ່ງຄວາມສຸກ ອັນໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ. ຟັງກ່ອນ ພິກສຸທັງຫຼາຍ, ກໍເຮົາຮູ້ດ້ວຍຍານອັນວິເສດຍິ່ງແລ້ວ ເຊິ່ງວິບາກອັນໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈທີ່ຕົນສະເຫວີຍແລ້ວຕະຫຼອດສິ້ນກາລະນານ ແຫ່ງບຸນທັງຫຼາຍທີ່ຕົນໄດ້ທຳໄວ້ສິ້ນກາລະນານ. ເຮົາຈະເລີນເມດຕາຈິດຕະຫຼອດ 7 ປີແລ້ວ, ບໍ່ກັບມາສູ່ໂລກນີ້ຕະຫຼອດເຈັດສັງວັດຕະວິວັດຕະກັບ. ຟັງກ່ອນ ພິກສຸທັງຫຼາຍ, ເມື່ອກັບຈິບຫາຍຢູ່, ຕອນເມື່ອວ່າກັບນັ້ນຈິບຫາຍຢູ່, ເຮົາໄດ້ເປັນຜູ້ເຂົ້າເຖິງພົມມະໂລກຊັ້ນອາພັດສະລະ. ເມື່ອກັບຈະເລີນຢູ່, ເຮົາກໍຍ່ອມເຂົ້າເຖິງວິມານແຫ່ງພົມທີ່ວ່າງເປົ່າ. ຟັງກ່ອນ ພິກສຸທັງຫຼາຍ, ໄດ້ຍິນວ່າເຮົາເປັນພົມ, ເປັນມະຫາພົມ, ເປັນຜູ້ຍິ່ງໃຫຍ່, ຜູ້ໃດຈະມາຄອບງຳເຮົາບໍ່ໄດ້. ເຮົາເປັນຜູ້ສາມາດເຫັນອະດີດ, ເຫັນອະນາຄົດ ແລະ ເຫັນປັດຈຸບັນໂດຍແທ້. ເຮົາເປັນຜູ້ທີ່ທຳຈິດໃຫ້ເປັນໄປໃນອຳນາດ ຢູ່ໃນວິມານພົມນັ້ນ. ຟັງກ່ອນ ພິກສຸທັງຫຼາຍ, ກໍເຮົາໄດ້ເປັນທ້າວສັກກະ ຜູ້ເປັນຈອມເທບ 36 ເທື່ອ ຫຼື 36 ຄັ້ງ. ເຮົາໄດ້ເປັນພະເຈົ້າຈັກກະພັດ ຜູ້ຄອບຄອງດ້ວຍທຳ ທີ່ມີມະຫາສະໝຸດ ເປັນຂອບເຂດ ເປັນພະທຳມະລາຊາທີ່ມີມະຫາສະໝຸດສາຄອນເປັນຂອບເຂດ ເປັນຜູ້ຊະນະວິເສດແລ້ວ ເຖິງຄວາມເປັນຜູ້ໝັ້ນຄົງໃນຊົນນະບົດ ປະກອບດ້ວຍລັດຕະນະເຈັດປະການ ຫຼາຍຮ້ອຍຄັ້ງ. ຈະກ່າວໄປໄດ້ຢ່າງໃດເຖິງວ່າ ຄວາມເປັນພະເຈົ້າປະເທດສະລາດນັ້ນເລົ່າ? ພິກສຸທັງຫຼາຍ, ເຮົານັ້ນດຳລິວ່າ ບັດນີ້ເຮົາເປັນຜູ້ມີລິດຫຼາຍຢ່າງນີ້, ມີອານຸພາບຫຼາຍຢ່າງນີ້, ເພາະຜົນວິບາກແຫ່ງກຳອັນໃດຂອງເຮົາໜໍ? ຟັງກ່ອນ ພິກສຸທັງຫຼາຍ, ເຮົານັ້ນໄດ້ດຳລິວ່າ ບັດນີ້ເຮົາເປັນຜູ້ມີລິດຫຼາຍ, ມີອານຸພາບຫຼາຍຢ່າງນີ້, ເພາະຜົນວິບາກແຫ່ງກຳສາມປະການຂອງເຮົາ ຄື ທານ ໜຶ່ງ, ທຳມະ ສອງ, ສັນຍະມະ ສາມ. ກຳສາມປະການນີ້ແຫຼະ ຄືທານ, ທຳມະ, ສັນຍະມະ. ທັງນີ້ແຫຼະ ພະຜູ້ມີພະພາກກໍໄດ້ຕັດເນື້ອຄວາມນີ້ແລ້ວ ຈຶ່ງໄດ້ຕັດພະຄາຖາປະພັນດັ່ງນີ້ວ່າ ກຸນລະບຸດຜູ້ໃຄ່ປະໂຫຍດ ເພິ່ງສຶກສາບຸນນັ້ນແຫຼະ ອັນສູງສຸດຕໍ່ໄປ ຊຶ່ງມີສຸກເປັນກຳໄລ ຄື ຄວນຈະເລີນທານ, ຄວາມປະພຶດສະຫງົບ, ເມດຕາຈິດ. ບັນດິດຄັ້ນຈະເລີນທຳສາມປະການອັນເປັນເຫດເກີດແຫ່ງຄວາມສຸກເຫຼົ່ານີ້ແລ້ວ ຍ່ອມເຂົ້າເຖິງໂລກອັນບໍ່ມີຄວາມບຽດບຽນ ທີ່ເປັນສຸກ. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວ. ຟັງກ່ອນ ພິກສຸທັງຫຼາຍ, ທຳຢ່າງໜຶ່ງອັນພິກສຸຈະເລີນແລ້ວ ທຳໃຫ້ໄດ້ຫຼາຍແລ້ວ ຍ່ອມຍຶດປະໂຫຍດທັງສອງໄວ້ໄດ້ ຄືປະໂຫຍດໃນປັດຈຸບັນ ແລະ ປະໂຫຍດໃນສຳປະລາຍະພົບ. ທຳຢ່າງໜຶ່ງຄື ຄວາມບໍ່ປະໝາດໃນກຸສົນລະທຳທັງຫຼາຍ. ພິກສຸທັງຫຼາຍ, ທຳຢ່າງໜຶ່ງນີ້ແຫຼະ ອັນພິກສຸຈະເລີນແລ້ວ ທຳໃຫ້ໄດ້ຫຼາຍແລ້ວ ຍ່ອມຍຶດປະໂຫຍດທັງສອງໄວ້ໄດ້ ຄື ປະໂຫຍດໃນປັດຈຸບັນ ແລະ ປະໂຫຍດໃນສຳປະລາຍະພົບ. ພະຜູ້ມີພະພາກໄດ້ຕັດຄາຖາປະພັນດັ່ງນີ້ວ່າ ບັນດິດທັງຫຼາຍຍ່ອມສັນລະເສີນຄວາມບໍ່ປະໝາດໃນບຸນກິລິຍາທັງຫຼາຍ. ບັນດິດບໍ່ປະໝາດແລ້ວໃນບຸນກິລິຍາທັງຫຼາຍ ຍ່ອມຍຶດປະໂຫຍດທັງສອງໄວ້ໄດ້ ຄືປະໂຫຍດໃນປັດຈຸບັນ ແລະ ປະໂຫຍດໃນສຳປະລາຍະພົບ. ນັກປາດເຮົາກ່າວວ່າເປັນບັນດິດ ເພາະການໄດ້ປະໂຫຍດທັງສອງນັ້ນແລ. ຟັງກ່ອນ ພິກສຸທັງຫຼາຍ, ເມື່ອບຸກຄົນໜຶ່ງແລ່ນໄປທ່ອງທ່ຽວໄປຕະຫຼອດກັບໜຶ່ງ, ຫ້າງກະດູກ, ໝູ່ກະດູກ, ກອງກະດູກ ຈະເປັນກອງໃຫຍ່ເໝືອນພູເຂົາເວປຸນລະບັນພົດນີ້. ຖ້າວ່າໃຜໆຈະສາມາດລວບລວມໄປກອງໄວ້ ແລະ ຖ້າວ່າສ່ວນແຫ່ງກະດູກອັນໃຜໆນຳໄປແລ້ວ ຈະບໍ່ເພິ່ງຈິບຫາຍໄປ ກໍຈະເປັນຢ່າງນັ້ນແລ. ກໍຈະເປັນກອງໃຫຍ່ເໝືອນພູເຂົາເວປຸນລະບັນພົດນີ້. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວ ແລະ ໄດ້ຕັດພະຄາຖາວ່າ ພະສຳມາສຳພຸດທະເຈົ້າຜູ້ສະແຫວງຫາຄຸນອັນໃຫຍ່ ໄດ້ຕັດໄວ້ດັ່ງນີ້ວ່າ ກອງແຫ່ງກະດູກຂອງບຸກຄົນໜຶ່ງ ເພິ່ງເປັນກອງສະເໝີດ້ວຍພູເຂົາໂດຍກັບໜຶ່ງ ກໍພູເຂົາໃຫຍ່ຊື່ເວປຸນລະບັນພົດນີ້ນັ້ນແຫຼະ ອັນພະສຳມາສຳພຸດທະເຈົ້າຕັດບອກໄວ້ແລ້ວ ສູງຍິ່ງກວ່າພູເຂົາຄິດຊະກູດ ຢູ່ໃກ້ພະນະຄອນລາຊະຄຶຂອງຊາວມະຄົດ ເມື່ອໃດບຸກຄົນຍ່ອມພິຈາລະນາເຫັນອະລິຍະສັດຄືທຸກ, ທຳທີ່ເປັນເຫດແຫ່ງທຸກ, ທຳທີ່ເປັນເຫດເກີດແຫ່ງທຸກ, ທຳເປັນທີ່ກ້າວລ່ວງແຫ່ງທຸກ, ທຳຄືອະລິຍະມັກມີອົງແປດ ອັນໃຫ້ເຖິງຄວາມສະຫງົບແຫ່ງທຸກ ດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງແລ້ວ, ເມື່ອນັ້ນບຸກຄົນນັ້ນທ່ອງທ່ຽວໄປແລ້ວເຈັດຄັ້ງ ຫຼືວ່າເກີດອີກເຈັດຄັ້ງ, ເກີດອີກເຈັດເທື່ອນັ້ນເອງ. ທ່ອງທ່ຽວໄປແລ້ວເຈັດຄັ້ງເປັນຢ່າງຍິ່ງ, ເປັນຜູ້ກະທຳເຖິງທີ່ສຸດທຸກໄດ້, ເພາະສັງໂຍດທັງປວງນັ້ນສິ້ນໄປ. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວດັ່ງນີ້. ຟັງກ່ອນ ພິກສຸທັງຫຼາຍ, ເມື່ອບຸກຄົນລ່ວງທຳຢ່າງໜຶ່ງແລ້ວ, ເຮົາກ່າວວ່າ ບາບກຳໃດໆ ອັນເຂົາຈະບໍ່ສາມາດທຳໄດ້ນັ້ນບໍ່ມີເລີຍ. ທຳຢ່າງໜຶ່ງຄື ສຳປະຊານະມຸສາວາດ. ສຳປະຊານະມຸສາວາດນັ້ນແຫຼະ ເຮົາກ່າວວ່າ ທີ່ເຂົາທຳແລ້ວ ອັນເຂົາຈະບໍ່ສາມາດທຳກຳໄດ້ນັ້ນບໍ່ມີເລີຍ. ພະຜູ້ມີພະພາກໄດ້ຕັດຄາຖາປະພັນດັ່ງນີ້ວ່າ, ບາບກຳທີ່ສັດຜູ້ເປັນຄົນມັກເວົ້າບໍ່ຈິງ, ລ່ວງທຳຢ່າງໜຶ່ງແລ້ວ ຂ້າມໂລກໜ້າເສຍແລ້ວ ຈະບໍ່ສາມາດທຳນັ້ນບໍ່ມີເລີຍ. ເນື້ອຄວາມນີ້ພະຜູ້ມີພະພາກໄດ້ຕັດໄວ້ແລ້ວດັ່ງນີ້. ຟັງກ່ອນ ພິກສຸທັງຫຼາຍ, ຖ້າວ່າສັດທັງຫຼາຍຈະຮູ້ຜົນແຫ່ງການຈຳແນກທານເໝືອນຢ່າງເຮົາຮູ້ນັ້ນແລ້ວ, ສັດທັງຫຼາຍທີ່ຍັງບໍ່ໃຫ້ແລ້ວ ກໍຈະບໍ່ສາມາດບໍລິໂພກເລີຍ. ອີກອັນໜຶ່ງ, ຄວາມຕະໜີ່ອັນເປັນມົນທິນ ຈະບໍ່ເພິງຄອບງຳຈິດຂອງສັດເຫຼົ່ານັ້ນ. ສັດເຫຼົ່ານັ້ນບໍ່ເພິງແບ່ງຄຳເຂົ້າຄຳຫຼັງຈາກຄຳເຂົ້ານັ້ນແລ້ວ ກໍຈະບໍ່ບໍລິໂພກເລີຍ. ຖ້າປະຕິຄາຫົກຂອງສັດເຫຼົ່ານັ້ນເພິງມີ, ຟັງກ່ອນ ພິກສຸທັງຫຼາຍ, ແຕ່ເພາະສັດທັງຫຼາຍບໍ່ຮູ້ຜົນແຫ່ງການຈຳແນກທານເໝືອນຢ່າງເຮົາຮູ້, ສະນັ້ນແລະ ສັດທັງຫຼາຍບໍ່ໃຫ້ທານແລ້ວຈຶ່ງບໍລິໂພກ. ອີກອັນໜຶ່ງ, ຄວາມຕະໜີ່ອັນເປັນມົນທິນ ຈຶ່ງຍັງຄອບງຳຈິດຂອງສັດເຫຼົ່ານັ້ນ. ພະຜູ້ມີພະພາກໄດ້ຕັດພະຄາຖາວ່າ, ຖ້າວ່າສັດທັງຫຼາຍຫາກຮູ້ຜົນແຫ່ງການຈຳແນກທານ ເໝືອນຢ່າງທີ່ພະຜູ້ມີພະພາກຜູ້ສະແຫວງຫາຄຸນອັນໃຫຍ່ຕັດແລ້ວ, ໂດຍວິທີທີ່ຜົນນັ້ນເປັນຜົນໃຫຍ່ແລ້ວ, ສັດທັງຫຼາຍກໍຈະກຳຈັດຄວາມຕະໜີ່ອັນເປັນມົນທິນເສຍແລ້ວ, ມີໃຈຜ່ອງໃສ ໃຫ້ທານທີ່ໃຫ້ແລ້ວມີຜົນຫຼາຍ, ຈະໃຫ້ທານທີ່ໃຫ້ແລ້ວມີຜົນຫຼາຍໃນພະອະລິຍະບຸກຄົນທັງຫຼາຍ ຕາມກາລະອັນສົມຄວນ. ອີກອັນໜຶ່ງ, ທາຍົກເປັນຈຳນວນຫຼາຍ, ຄັນເມື່ອວ່າໃຫ້ທັກສິນາທານ ຄືເຂົ້າ ໃນພະທັກສິນາຍະບຸກຄົນທັງຫຼາຍແລ້ວ, ເມື່ອຈຸຕິຈາກຄວາມເປັນມະນຸດນີ້ແລ້ວ ຍ່ອມໄປສູ່ສະຫວັນ ແລະ ທາຍົກເຫຼົ່ານັ້ນຜູ້ໃຄ່ຕໍ່ກາມ ບໍ່ມີຄວາມຕະໜີ່ ໄປສູ່ສະຫວັນແລ້ວ ບັນເທີງຢູ່ໃນສະຫວັນນັ້ນ, ສະເຫວີຍຢູ່ຊຶ່ງຜົນແຫ່ງການຈຳແນກທານ. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວ. ຟັງກ່ອນ ພິກສຸທັງຫຼາຍ, ບຸນຍະກິລິຍາວັດຖຸ, ບຸນຍະກິລິຍາວັດຖຸຢ່າງໃດຢ່າງໜຶ່ງ ມີອຸປະທິກິເລດເປັນເຫດບຸນຍະກິລິຍາວັດຖຸທັງໝົດນັ້ນ. ຍ່ອມບໍ່ເຖິງສ່ຽວທີ 16 ແຫ່ງເມດຕາເຈໂຕວິມຸດ. ເມດຕາເຈໂຕວິມຸດນັ້ນແຫຼະ ຄອບງຳບຸນຍະກິລິຍາວັດຖຸເຫຼົ່ານັ້ນ ສະຫວ່າງໄສວໄພໂລດຢູ່. ປຽບເໝືອນລັດສະໝີແຫ່ງດາວຊະນິດໃດຊະນິດໜຶ່ງ, ລັດສະໝີດາວທັງໝົດນັ້ນຍ່ອມບໍ່ເຖິງສ່ຽວທີ 16 ແຫ່ງລັດສະໝີຂອງດວງເດືອນ. ລັດສະໝີຂອງດວງເດືອນນັ້ນແຫຼະ ຄອບງຳລັດສະໝີດາວເຫຼົ່ານັ້ນ ສະຫວ່າງໄສວໄພໂລດຢູ່ສະນັ້ນ. ຟັງກ່ອນ ພິກສຸທັງຫຼາຍ, ປຽບເໝືອນໃນເມື່ອອາກາດປອດໂປ່ງ ປາສະຈາກເມກ ໃນສາລະທະສະໄໝ ຄືໃນເດືອນທ້າຍແຫ່ງລະດູຝົນ, ຕາເວັນລອຍຂຶ້ນໄປສູ່ທ້ອງຟ້າ, ກຳຈັດອາກາດອັນມືດທັງປວງ, ສະຫວ່າງໄສວໄພໂລດສະນັ້ນ. ອີກອັນໜຶ່ງ, ປຽບເໝືອນດາວປະກາຍຜຶກໃນປັດຈຸບັນ, ໃນປັດຈຸສະໄໝແຫ່ງລາຕີ, ສະຫວ່າງໄສວໄພໂລດຢູ່ສະນັ້ນແລ. ພະຜູ້ມີພະພາກໄດ້ຕັດພະຄາຖາວ່າ, ຜູ້ໃດມີສະຕິຈະເລີນເມດຕາບໍ່ມີປະມານຢູ່, ສັງໂຍດທັງຫຼາຍຂອງຜູ້ນັ້ນ, ຜູ້ພິຈາລະນາເຫັນຊຶ່ງທຳເປັນທີ່ໝົດໄປແຫ່ງອຸປາທິ, ຍ່ອມເປັນທຳມະຊາດເບົາບາງ. ຖ້າວ່າຜູ້ນັ້ນມີຈິດບໍ່ປະທຸດສະຮ້າຍໃນສັດທີ່ມີຊີວິດແມ້ຊະນິດໜຶ່ງ, ຈະເລີນເມດຕາຢູ່ແລ້ວ, ຜູ້ນັ້ນຍ່ອມຊື່ວ່າເປັນຜູ້ມີກຸສົນ ເພາະການຈະເລີນເມດຕານັ້ນ. ອັນພະອະລິຍະບຸກຄົນມີໃຈອະນຸເຄາະຊຶ່ງສັດທີ່ມີຊີວິດທຸກໝູ່ເຫຼົ່າ, ຍ່ອມກະທຳບຸນຢ່າງຫຼວງຫຼາຍ. ພະລາຊະລືສີທັງຫຼາຍຊົງຊະນະແລ້ວຊຶ່ງແຜ່ນດິນອັນເກື້ອນກົ້ນ ອັນເຕັມໄປດ້ວຍໝູ່ສັດ, ຊົງບູຊາຢູ່ຊຶ່ງບຸນເຫຼົ່າໃດ, ຊົງບູຊາຢູ່ຊຶ່ງບຸນເຫຼົ່າໃດ, ຄື ອັດສະເມທະ ປຸລິສະເມທະ ສຳມາປາສະ ວາສະໄປຍະ ນິລັກຂະພະ ສະເດັດທ່ຽວໄປ. ບຸນເຫຼົ່ານັ້ນຍ່ອມບໍ່ເຖິງແມ້ສ່ຽວທີ 16 ແຫ່ງເມດຕາຈິດອັນບຸກຄົນຈະເລີນດີແລ້ວ, ເໝືອນໝູ່ດາວທັງໝົດຍ່ອມບໍ່ເຖິງສ່ຽວທີ 16 ແຫ່ງລັດສະໝີຂອງດວງເດືອນສະນັ້ນແລ. ຜູ້ໃດມີສ່ວນແຫ່ງຈິດປະກອບດ້ວຍເມດຕາໃນສັດທຸກໝູ່ເຫຼົ່າ, ຍ່ອມບໍ່ຂ້າເອງ, ຍ່ອມບໍ່ໃຊ້ໃຫ້ຜູ້ອື່ນຂ້າ, ຍ່ອມບໍ່ຊະນະເອງ, ຍ່ອມບໍ່ໃຊ້ໃຫ້ຜູ້ອື່ນຊະນະ, ຍ່ອມບໍ່ໃຊ້ຜູ້ອື່ນໃຫ້ຊະນະ. ເວນຂອງຜູ້ນັ້ນຍ່ອມບໍ່ມີເພາະເຫດອັນໃດອັນໃດເລີຍ. ເນື້ອຄວາມນີ້ພະຜູ້ມີພະພາກກໍໄດ້ຕັດໄວ້ແລ້ວດັ່ງນີ້.